ຄລິບນີ້ຈະມາສອນເປີດໃຊ້ງານ ຫຼືວ່າລົງທະບຽນກະເປົາເມຕາມາກ ເພື່ອໃຊ້ໃນການເກັບຫຼຽນຄຣິບໂຕເຄີເຣນຊີ ຫຼືວ່າເກັບສະເຕເບິນຄອຍເນາະ. ກ່ອນອື່ນ ຖ້າວ່າໃຜບໍ່ທັນມີ ໃຫ້ມາດາວໂຫຼດຢູ່ແອັບສະໂຕເນາະ. ໂຕນີ້ຂ້ອຍກະມາດາວໂຫຼດໃຫ້ເບິ່ງພ້ອມກັນເລີຍເນາະ. ຫຼັງຈາກທີ່ດາວໂຫຼດແລ້ວ ເຮົາກໍກົດເປີດເຂົ້າໄປໄດ້ເລີຍ, ກົດໂອເພິນເຂົ້າໄປ ເພື່ອເຮົາຈະໄປລົງທະບຽນ ຫຼືວ່າເປີດໃຊ້ງານເນາະ. ຫຼັງຈາກທີ່ກົດເປີດເຂົ້າມາແລ້ວເນາະ, ເຮົາກໍກົດໃສ່ອັນແລກເລີຍ Create a new wallet ໂຕນີ້ເນາະ. ເຮົາກໍກົດເຂົ້າມາ, ຫຼັງຈາກນັ້ນເພິ່ນຈະເດ້ງຖາມ, ເຮົາກົດເຂົ້າຜ່ານກູເກີນອັນແລກເລີຍເນາະ, ແລ້ວກໍກົດດຳເນີນການຕໍ່ເນາະ. ແລ້ວຈະເດ້ງມາໜ້ານີ້ເນາະ. ຖ້າວ່າເຮົາຢາກໃສ່ຈີເມວອື່ນທີ່ບໍ່ມີຢູ່ນີ້ ເຮົາກໍກົດໃສ່ບັນຊີອື່ນບ່ອນນີ້ເນາະ. ຖ້າວ່າເຮົາຈະໃສ່ບັນຊີຈີເມວທີ່ມີໃນນີ້ ເຮົາກໍກົດໃສ່ໄດ້ເລີຍ. ໂຕນີ້ຂ້ອຍຈະກົດໃສ່ບັນຊີຈີເມວທີ່ມີໃນນີ້ເນາະ, ຂ້ອຍກໍກົດເຂົ້າໄປ. ຫຼັງຈາກນັ້ນຈະເດ້ງມາໜ້ານີ້ເນາະ, ເຮົາກໍກົດໃສ່ເຊີເຄີບໍ ເຊີເຄີ your wallet ໂຕນີ້ເນາະ. ເຮົາກໍກົດເຂົ້າໄປ. ຫຼັງຈາກນັ້ນກະລໍແປັບໜຶ່ງເນາະ ແລ້ວຈະເດ້ງມາໜ້ານີ້. ເດ້ງມາໜ້ານີ້ແມ່ນຂັ້ນຕອນທີ່ສຳຄັນເລີຍ ກໍຄືການສ້າງລະຫັດຜ່ານ. ເຮົາສ້າງຂຶ້ນມາເອງເນາະ, ສ້າງຢູ່ແປດໂຕເນາະ, ຈະມີຢູ່ຊ່ອງທີໜຶ່ງ ແລະ ຊ່ອງທີສອງເນາະ. ໃນຊ່ອງທີໜຶ່ງ ເຮົາກໍສ້າງລະຫັດຜ່ານຂອງເຮົາລົງໄປ, ສ້າງຂຶ້ນມາເອງເນາະ. ຢ່າລືມວ່າສ້າງແລ້ວຕ້ອງຈື່ໄວ້ໃຫ້ດີເນາະ. ຫຼັງຈາກນັ້ນມາໃນຊ່ອງທີສອງ ເພິ່ນບອກວ່າຄອນເຟີມລະຫັດຜ່ານ, ເຮົາກໍໃສ່ຄືກັນເນາະ. ຊ່ອງທີໜຶ່ງກັບຊ່ອງທີສອງໃສ່ຄືກັນ, ເຮົາຈະຄັດລອກມາວາງກໍໄດ້ ເພື່ອມັນຈະໄດ້ຄືກັນເນາະ. ຫຼັງຈາກທີ່ເຮົາໃສ່ໃນຊ່ອງທີໜຶ່ງ ຊ່ອງທີສອງສຳເລັດແລ້ວ, ເຮົາຢ່າລືມວ່າເຮົາຕ້ອງຈື່ໄວ້ໃຫ້ດີ, ເຮົາເປີດຮູບຕາ ແລ້ວກໍແຄປໜ້າຈໍໄວ້ ເພື່ອທີ່ເຮົາຈະບໍ່ລືມລະຫັດຜ່ານເນາະ. ຫຼັງຈາກທີ່ເຮົາແຄປຮູບຈື່ໄວ້ໃຫ້ດີແລ້ວ, ຫຼັງຈາກນັ້ນແນມລົງມາໃນຊ່ອງທາງລຸ່ມ ຈະເຫັນເປັນຊ່ອງນ້ອຍໆ Get Product ໂຕນີ້ເນາະ, ເຮົາກໍກົດເປີດໄດ້ເລີຍ. ຫຼັງຈາກທີ່ກົດເປີດແລ້ວ ເຮົາກໍກົດໃສ່ພາສເວີດທາງລຸ່ມໄດ້ເລີຍ, ກົດໃສ່ໂຕທາງລຸ່ມ. ຫຼັງຈາກນັ້ນກໍກົດອະນຸຍາດເຂົ້າໄປເນາະ, ກົດອະນຸຍາດເຂົ້າໄປ. ຫຼັງຈາກນັ້ນຈະເດ້ງມາໃນນີ້ ເຮົາກໍກົດດັນເຂົ້າໄປເລີຍໂຕນີ້ເນາະ. ລໍຖ້າແປັບໜຶ່ງ, ກົດເຂົ້າໄປແລ້ວປຶບ ຈະເດ້ງມາໃນນີ້ ເຮົາກໍກົດໃສ່ Get Start ບ່ອນນີ້. ເທົ່ານີ້ຖືວ່າສຳເລັດເລີຍ, ບໍ່ຍາກເນາະ ສຳລັບການເປີດໃຊ້ງານກະເປົາເມຕາມາກ ເພື່ອໃຊ້ໃນການເກັບຫຼຽນຄຣິບໂຕເນາະ. ແຕ່ວ່າສຳຄັນຢ່າງໜຶ່ງກໍຄື ຢ່າລືມລະຫັດຜ່ານທີ່ເຮົາສ້າງຂຶ້ນມານັ້ນເອງເນາະ.